ຟ້າວໄປຫຼາຍ ຟ້າວໄປຫຼາຍ ຟ້າວຢູ່ເກົ່າກໍໄດ້ ກອງຫາງກອງເລັງຢູ່ພີ້ ເອິກ ເອິກ ເອົາວ່າເປັນສອງບັ້ນນະນີ້ ເອິກ ເອິກ ເລັກ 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 ໄປຍ່າງ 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 ໄປ ເອິກ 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 ຄວນໄດ້ທາງນີ້ກໍຍົກດາບ ຍົກງ່າວ ຍົກເຫຼົ່າໄດ້ ເອີ ວ່າຢູ່ໄກດຽວ ນັກມວຍເດ້ ຄົນລະ ເຂົ້າມາ ເຂົ້າມາ ເຂົ້າມາ. ເດີ ຂອງແທ້ລະເດີ ບາດນີ້ຂອງແທ້ລະເດີ ຜູ້ໃດຢູ່ໃກ້ຢູ່ໄກແລ້ວກໍສາມາດເບິ່ງໄດ້ຊົມໄດ້ ຂອງແທ້ແລ້ວບາດນີ້. ເຮີ້ຍ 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 ເອົ້າ ເອີ ເອີ ນະ ມັກຕີໄດ້ ເອີ ເອີ ເຮີ້ຍ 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 ຈາກນັ້ນໃນມື້ຂຶ້ນ 13 ຄ່ຳ ເດືອນ 10 ແມ່ນເປັນໂອກາດກຽມສະຖານທີ່ພິທີກຳທາງດ້ານສາສະໜາ ເຊັ່ນ ຂອງອຸປະຄຸນ ເຄື່ອງນຸ່ງຫົ່ມ ແປງຮູບ ທ້າວຄຳກົມ ອະໄວຍະວະເພດຊາຍໜຶ່ງອົງເນາະ ແລ້ວກະຮູບດາບສີ່ອັນ ພ້ອມທັງເຄື່ອງອຸປະກອນຕ່າງໆ ໄວ້ເປັນບ່ອນກິນ ຫຼື ກະໂຫຼກຫົວຄວາຍ ໂດຍກຳນົດໄວ້ສີ່ທິດ ບໍລິເວນພາກຕາເວັນນັ້ນ ກອງເລັງເຫຼົ້າຕະຫຼອດຄືນ ຈົນມາຮອດ 4 ໂມງເຊົ້າຂອງມື້ຂຶ້ນ 4 ຄ່ຳ ເດືອນ 10 ພິທີກຳອັນເຊີນເຈົ້າພຸດ ຂຶ້ນຢູ່ໃນວັດເພື່ອປົກປັກຮັກສາໃນງານບຸນ ເຊິ່ງມື້ນັ້ນແມ່ນເປັນມື້ໂຮມ ສ່ວນຕອນແລງມີການຟັງທຳມະເທດສະໜາ ຕອນກາງຄືນມີການຊົມງານຕາມຮີດຄອງປະເພນີ ພໍຕົກມາຮອດຕອນເຊົ້າມື້ 15 ຄ່ຳ ເດືອນ 10 ບັນດາຊາວພຸດ ຍິງຊາຍນ້ອຍໃຫຍ່ ໄດ້ພ້ອມກັນນຳເອົາປັດໄຈໄຊຍະທານຫຼັ່ງໄຫຼເຂົ້າບໍລິເວນວັດ ເພື່ອນ້ອມຖວາຍໃສ່ບາດ ຖວາຍສັງຄະທານຕາມຮີດຄອງປະເພນີ. ພາຍຫຼັງສຳເລັດພິທີໃສ່ບາດຖວາຍທານແລ້ວ ຊາວບ້ານກໍໄດ້ຫ້າງຫາກະກຽມການຫຼິ້ນຮຸ່ນ ຫຼື ເອົາຮຸ່ນອອກ ໂດຍເລີ່ມຈາກການຕີກອງໂຮມຂອງເຈົ້າອະທິການວັດ ເພື່ອເຮັດໃຫ້ເຈົ້າມະເຫສັກໄດ້ຮູ້ວ່າຮອດເວລາເອົາຮຸ່ນອອກແລ້ວ. ຈາກນັ້ນໝໍຮຸ່ນຈຶ່ງໄດ້ຈັດພິທີອັນເຊີນເຈົ້າມະເຫສັກ ເຈົ້າພໍ່ຄຳແດງ ຍາແມ່ພຽງສີ ເພື່ອທຳພິທີການຫຼິ້ນຮຸ່ນກັບຊາວບ້ານ. ພ້ອມດຽວກັນນີ້ກໍໄດ້ມີການຕີກອງເລັງ ກອງຫາງ ເປົ່າແຄນ ລຳມະຫາໄຊເນາະ ຮ້ອງເພງແຫ່ໝໍຮຸ່ນເຈົ້າມະເຫສັກ ເພື່ອເຂົ້າສູ່ແຫ່ອອກສາມຮອບ. ຈາກນັ້ນໝໍຮຸ່ນຈຶ່ງໄດ້ແບ່ງຄວາມຮັບຜິດຊອບເອົາຮຸ່ນອອກ ເຊັ່ນ ມີໝາພານສາມໂຕ ແລະ ທະຫານ 12 ຄົນ ເພື່ອລໍຖ້າປາບຜີຮ້າຍຜີຮຸ່ນ. ຈາກນັ້ນນາຍພານໄດ້ໃຊ້ໝາດົມຈຸດຝັງກະໂຫຼກຫົວຄວາຍຕາມໝໍຮຸ່ນໝໍທວາຍສ່ຽງວ່າມີຜີຮຸ່ນ ເອົາຄົບຈຸດເປົ້າໝາຍ. ໝໍຮຸ່ນກໍໄດ້ຈັດພິທີເອົາຮຸ່ນອອກໃນສີ່ທິດຕາມກຳນົດໄວ້ ໂດຍເລີ່ມຈາກທິດຕາເວັນອອກ, ຕໍ່ມາແມ່ນທິດໃຕ້, ຈາກນັ້ນແມ່ນທິດຕາເວັນຕົກ ແລະ ທິດເໜືອເປັນທິດສຸດທ້າຍ. ພາຍຫຼັງສຳເລັດພິທີການເອົາຫຸ່ນອອກແລ້ວ ໝໍກໍໄດ້ສືບຕໍ່ທຳພິທີກຳຈອດດິນເນາະ ບ່ອນຝັງສົບກະໂຫຼກຫົວຄວາຍ ພ້ອມທັງປັດກວາດສິ່ງທີ່ບໍ່ດີອອກຈາກບ້ານ. ຈາກນັ້ນກໍໄດ້ນຳເອົາຫຸ່ນໄປສົ່ງທີ່ທ່ານ້ຳ.